ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ມາພົບກັບທາງລາຍການຂອງພວກເຮົາເປັນປະຈຳທຸກວັນອາທິດ ເວລາ 19 ໂມງ 30 ຫາເວລາ 20 ໂມງ ແລະ ທຸກວັນຈັນ ເວລາ 10 ໂມງ 30 ຫາເວລາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ ແລະ ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ປາວີຄຳ ເພັດທະລາກຸນ. ມາພົບກັບທາງລາຍການຂອງພວກເຮົາໃນອາທິດນີ້, ໄລຍະທຳອິດກໍຈະໃຫ້ທ່ານຜູ້ຊົມໄດ້ຮັບຊົມການສົນທະນາກ່ຽວກັບວຽກງານໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ, ເຊິ່ງວ່າຈະມີລາຍລະອຽດຄືແນວໃດ, ຂໍເຊີນບັນດາທ່ານຕິດຕາມຮັບຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ໄລຍະຂອງການສົນທະນາ. ສຳລັບມື້ນີ້ ລາຍການຂອງພວກເຮົາກໍໄດ້ຮັບກຽດຢ່າງສູງຈາກທ່ານນາງ ໄມຈັນ ສົມພະວົງ ຫົວໜ້າພະແນກສົ່ງເສີມວຽກງານຍຸຕິທຳຮາກຖານ ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ ກະຊວງຍຸຕິທຳ, ເຊິ່ງວ່າທ່ານຈະມາສົນທະນາກັບທາງລາຍການຂອງພວກເຮົາ ກ່ຽວກັບວຽກງານການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ, ໂດຍສະເພາະກໍແມ່ນຄວາມໝາຍຂອງການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານນັ້ນແມ່ນຫຍັງ, ປະເພດຂອງຂໍ້ຂັດແຍ່ງທີ່ຈະນຳມາໄກ່ເກ່ຍຢູ່ຂັ້ນບ້ານນີ້ມີຈັກປະເພດ ແລະ ຈະດຳເນີນໄປຕາມຂັ້ນຕອນຄືແນວໃດ ແລະ ມັນຈະສິ້ນສຸດລົງໃນເວລາໃດ ແລະ ຖ້າຄູ່ກໍລະນີມີການສະເໜີຫາໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານແລ້ວ, ຄູ່ກໍລະນີຝ່າຍໃດຈະເປັນຜູ້ຮັບຜິດຊອບຄ່າໃຊ້ຈ່າຍຕ່າງໆໃນການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານນັ້ນ ແລະ ຕ້ອງມີຄ່າໃຊ້ຈ່າຍເທົ່າໃດຕໍ່ໜຶ່ງກໍລະນີ, ເຊິ່ງວ່າລາຍລະອຽດຕ່າງໆ ທ່ານຜູ້ຊົມຈະໄດ້ຮັບຮູ້ໃນມື້ນີ້. ແລະ ຕອນນີ້ທ່ານກໍຢູ່ກັບທາງລາຍການຂອງພວກເຮົາແລ້ວ. ສະບາຍດີທ່ານ. ສະບາຍດີ. ຂໍຕ້ອນຮັບທ່ານເຂົ້າສູ່ການສົນທະນາກັບທາງລາຍການເພື່ອສັງຄົມຍຸຕິທຳ. ສະນັ້ນ ກ່ອນອື່ນຂໍໃຫ້ທ່ານແນະນຳໂຕກັບທ່ານຜູ້ຊົມກ່ອນ. ເຈົ້າ, ຂ້າພະເຈົ້າຊື່ນາງ ໄມຈັນ ສົມພະວົງ, ຫົວໜ້າພະແນກສົ່ງເສີມວຽກງານຍຸຕິທຳຮາກຖານ, ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ, ກະຊວງຍຸຕິທຳ. ເຈົ້າ, ແລະ ໃນມື້ນີ້ເນາະ ພວກເຮົາກໍຈະໄດ້ມາສົນທະນາກັນກ່ຽວກັບວຽກງານການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. ສະນັ້ນ ທຳອິດນີ້ຂໍໃຫ້ທ່ານອະທິບາຍຄວາມໝາຍຂອງການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານວ່າແມ່ນຫຍັງທ່ານ? ເຈົ້າ, ຊັ້ນຂ້າພະເຈົ້າຂໍເຂົ້າເນື້ອໃນເນາະ. ການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານແມ່ນຮູບການໜຶ່ງຂອງການແກ້ໄຂຂໍ້ຂັດແຍ່ງ ຊຶ່ງດຳເນີນໂດຍການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ດ້ວຍການສຶກສາອົບຮົມ, ຊ່ວຍເຫຼືອ, ແນະນຳຄູ່ກໍລະນີໃຫ້ມີຄວາມຕື່ນຕົວ, ປະນີປະນອມ ແລະ ແກ້ໄຂຂໍ້ຂັດແຍ່ງນຳກັນ. ເຈົ້າ, ແລະ ນັ້ນກໍແມ່ນຄວາມໝາຍຂອງການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. ສະນັ້ນ ຕໍ່ໄປຂໍອະນຸຍາດໃຫ້ທ່ານອະທິບາຍກ່ຽວກັບປະເພດຂອງຂໍ້ຂັດແຍ່ງທີ່ວ່ານຳມາໄກ່ເກ່ຍຢູ່ບ້ານນີ້ ມີຂໍ້ຂັດແຍ່ງປະເພດໃດແດ່ທ່ານ? ເຈົ້າ, ຊັ້ນຂ້າພະເຈົ້າຂໍອະນຸຍາດເນາະ. ຂໍ້ຂັດແຍ່ງທີ່ນຳມາໄກ່ເກ່ຍຢູ່ຂັ້ນບ້ານມີຢູ່ເຈັດປະເພດຂໍ້ຂັດແຍ່ງເນາະ. ອັນທີໜຶ່ງ ຂໍ້ຂັດແຍ່ງສາຍພົວພັນທາງແພ່ງ. ເຈົ້າ. ອັນທີສອງ ຂໍ້ຂັດແຍ່ງສາຍພົວພັນການຄ້າ. ເຈົ້າ. ອັນທີສາມ ຂໍ້ຂັດແຍ່ງສາຍພົວພັນຄອບຄົວ. ເຈົ້າ. ອັນທີສີ່ ຂໍ້ຂັດແຍ່ງກ່ຽວກັບສິ່ງແວດລ້ອມ. ເຈົ້າ. ອັນທີຫ້າ ຂໍ້ຂັດແຍ່ງກ່ຽວກັບສາຍພົວພັນແຮງງານ. ເຈົ້າ. ຫົກ ການກະທຳຜິດທາງອາຍາ. ການກະທຳຜິດທາງອາຍາມີມູນຄ່າຄວາມເສຍຫາຍເນາະ ທາງດ້ານຊັບສິນນີ້ຕ່ຳກວ່າ 1 ລ້ານກີບ. ສ່ວນການຍາດຊິງຊັບ ການປຸ້ນຈີ້, ການກະທຳຜິດເປັນອາຈີນ ຫຼື ບໍ່ເຂັດຫຼາບ ແມ່ນບໍ່ໃຫ້ນຳມາໄກ່ເກ່ຍ. ເຈົ້າ. ອັນທີເຈັດ ການກະທຳຜິດຂອງເດັກ ເຈົ້າ ເນາະ ເດັກຕ່ຳກວ່າ 15 ປີ ທີ່ໄດ້ກະທຳຜິດຢ່າງຮ້າຍແຮງ, ກະທຳຜິດເປັນອາຈີນ ຫຼື ເຈົ້າ ມີການຈັດຕັ້ງເປັນກຸ່ມ ຫຼື ການກະທຳຜິດໃນສະຖານຄະລຸໂທດ. ເດັກມີອາຍຸ 15 ປີຂຶ້ນໄປ, ຫາກຕ່ຳກວ່າ 18 ປີ, ຫາກໄດ້ກະທຳຜິດທາງອາຍາໃນສະຖານຄະລຸໂທດ ແລະ ໂທສານຸໂທດ, ເຊິ່ງກົດໝາຍໄດ້ກຳນົດໂທດຕັດອິດສະຫຼະພາບຕ່ຳກວ່າ 3 ປີ. ການກະທຳຜິດຂອງເດັກທີ່ມີອາຍຸ 18 ປີຂຶ້ນໄປ, ຫາກຕ່ຳກວ່າ 18 ປີ ແລະ ມີອົງປະກອບການກະທຳຜິດທາງອາຍາຢ່າງຄົບຖ້ວນ, ແຕ່ໄດ້ກໍ່ຄວາມເສຍຫາຍຕ່ຳກວ່າ 1 ລ້ານກີບ. ສຳລັບການຊິງຊັບ, ການປຸ້ນຊັບ, ການກະທຳຜິດບໍ່ເຂັດຫຼາບ ຫຼື ເປັນອາຈີນ ແມ່ນບໍ່ໃຫ້ນຳມາໄກ່ເກ່ຍ. ເຈົ້າ ແລະ ນັ້ນກໍແມ່ນປະເພດຂອງການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານເນາະ, ເຊິ່ງວ່າປະກອບມີຢູ່ເຈັດປະເພດດ້ວຍກັນ. ເຈົ້າ. ສະນັ້ນຕໍ່ໄປຂໍໃຫ້ທ່ານອະທິບາຍກ່ຽວກັບຂັ້ນຕອນໃນການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານນີ້ວ່າ ພວກເຮົາໄດ້ດຳເນີນໄປຕາມຂັ້ນຕອນຄືແນວໃດ? ເຈົ້າ, ຂໍອະນຸຍາດກ່ຽວກັບຂັ້ນຕອນຂອງຂໍ້ຂັດແຍ່ງຂັ້ນບ້ານ ມີດັ່ງນີ້ເນາະ. ເຈົ້າ. ໜຶ່ງ ຍື່ນຄຳຮ້ອງຂໍຂອງຄູ່ກໍລະນີຕໍ່ໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ, ອັນຈະເປັນລາຍລັກອັກສອນ ຫຼື ປາກເປົ່າກໍໄດ້. ໂອ້ ເຈົ້າ. ອັນທີສອງ ການຮັບຄຳຮ້ອງຂອງໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. ເຈົ້າ. ອັນທີສາມ ໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານຄົ້ນຄວ້າຄຳຮ້ອງຂໍ, ຄຳສະເໜີຂອງຄູ່ກໍລະນີ. ເຈົ້າ. ອັນທີສີ່ ການກະກຽມໃຫ້ແກ່ການໄກ່ເກ່ຍ, ໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ເຈົ້າ. ຈະອອກໝາຍຮຽກເນາະ ຫາຄູ່ກໍລະນີ ເພື່ອເຂົ້າມາທຳການໄກ່ເກ່ຍ. ອັນທີຫ້າ ການດຳເນີນການໄກ່ເກ່ຍ. ການດຳເນີນການໄກ່ເກ່ຍນີ້ ມັນມີເປີດກອງປະຊຸມ ເຈົ້າ. ເນາະ, ການມີຄຳເຫັນຂອງຄູ່ກໍລະນີ, ການສະເໜີຄຳເຫັນຂອງບຸກຄົນທີສາມ ແລະ ຜູ້ອື່ນທີ່ເຂົ້າຮ່ວມ. ເຈົ້າ. ຜູ້ເຂົ້າຮ່ວມໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ສຶກສາອົບຮົມຄູ່ກໍລະນີໃນການໄກ່ເກ່ຍຂໍ້ຂັດແຍ່ງດ້ວຍການປະນີປະນອມ. ເຈົ້າ. ອັນສຸດທ້າຍແມ່ນສະຫຼຸບຜົນຂອງການໄກ່ເກ່ຍ. ໜ່ວຍໄກ່ເກ່ຍຕ້ອງເຮັດບົດບັນທຶກຜົນຂອງການໄກ່ເກ່ຍ. ເຈົ້າ. ເຈົ້າ ແລະ ນັ້ນກໍແມ່ນເນື້ອໃນກ່ຽວກັບຂັ້ນຕອນ ຫຼືວ່າວິທີການຂອງການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. ສະນັ້ນຂໍໃຫ້ທ່ານອະທິບາຍຕື່ມອີກວ່າ ໃນກໍລະນີໃດແດ່ທີ່ວ່າການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານນີ້ຈະສິ້ນສຸດລົງທ່ານ? ເຈົ້າ, ການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານສິ້ນສຸດລົງຄືເນາະ, ໜຶ່ງ ຄູ່ກໍລະນີຝ່າຍໃດຝ່າຍໜຶ່ງ ຫຼື ທັງໝົດບໍ່ເຂົ້າຮ່ວມໃນການໄກ່ເກ່ຍ. ເຈົ້າ. ສອງ ຄູ່ກໍລະນີສາມາດຕົກລົງກັນໄດ້, ຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານຕ້ອງເຮັດບົດບັນທຶກ. ເຈົ້າ. ແລ້ວກະສິ້ນສຸດລົງເນາະ. ເຈົ້າ. ສາມ ຄູ່ກໍລະນີບໍ່ສາມາດຕົກລົງກັນໄດ້, ອັນນີ້ຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານກໍຕ້ອງເຮັດບົດບັນທຶກ ແລ້ວກະສິ້ນສຸດລົງ. ເຈົ້າ. ອັນທີສີ່ ການຖອນຄຳຮ້ອງຂອງຄູ່ກໍລະນີ. ຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານມີຄຳເຫັນໃສ່ຄຳຮ້ອງຄູ່ກໍລະນີຫັ້ນ ກໍຖືວ່າສິ້ນສຸດ. ເຈົ້າ. ອັນທີຫ້າ ຄູ່ກໍລະນີຝ່າຍໃດໜຶ່ງເສຍຊີວິດໂດຍບໍ່ມີຜູ້ສືບທອດເນາະ, ຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານມີຄຳເຫັນຢັ້ງຢືນໃສ່ຄຳຮ້ອງຂໍຂອງຄູ່ກໍລະນີ ກໍເປັນການສິ້ນສຸດ. ເຈົ້າ, ເຊິ່ງວ່າປະກອບມີຢູ່ຫ້າກໍລະນີດ້ວຍກັນເນາະ ໃນການທີ່ວ່າຈະສິ້ນສຸດໃນການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. ສະນັ້ນສຸດທ້າຍນີ້ຂໍໃຫ້ທ່ານອະທິບາຍຕື່ມອີກເນາະວ່າ ຄ່າໃຊ້ຈ່າຍໃນການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານນີ້ ຝ່າຍໃດຈະເປັນຜູ້ຮັບຜິດຊອບ ແລະ ມີຄ່າໃຊ້ຈ່າຍເທົ່າໃດຕໍ່ໜຶ່ງກໍລະນີທ່ານ? ເຈົ້າ, ຄ່າໃຊ້ຈ່າຍໃນການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານເນາະ ແມ່ນ ຄ່າໃຊ້ຈ່າຍນີ້ແມ່ນເກັບນຳຄູ່ກໍລະນີທັງສອງຝ່າຍ. ເຈົ້າ. ຝ່າຍລະເຄິ່ງ ແຕ່ບໍ່ໃຫ້ເກີນ 200,000 ກີບ. ເຈົ້າ. ຕໍ່ຄັ້ງ. ຖ້າຫາກຄູ່ກໍລະນີມາຍື່ນຄຳຮ້ອງຂໍໄກ່ເກ່ຍຄືນໃໝ່ ໃຫ້ຈ່າຍຕື່ມອີກ 200,000 ກີບ. ໃຫ້ເກັບຝ່າຍລະ 100,000 ກີບ. ເຈົ້າ ເນາະ. ຖ້າຫາກວ່າກໍລະນີຝ່າຍໃດໜຶ່ງຫາກບໍ່ສາມາດຈ່າຍຍ້ອນສະພາບຂາດເຂີນ ເຈົ້າ ແມ່ນໃຫ້ນາຍບ້ານຢັ້ງຢືນເປັນລາຍລັກອັກສອນ ເພື່ອມາຍື່ນຕໍ່ຄະນະໄກ່ເກ່ຍ. ເຈົ້າ ແລ້ວກໍຈະໄດ້ຮັບການຍົກເວັ້ນບໍ່ທ່ານ ຖ້າວ່າຜູ້ໃດມີຄວາມຂາດເຂີນ? ເຈົ້າ ຖ້າຫາກມີການຢັ້ງຢືນຈາກນາຍບ້ານ ເຈົ້າ ແມ່ນຄະນະໄກ່ເກ່ຍຈະຍົກເວັ້ນ ເຈົ້າ ໃນການເກັບຄ່າໃຊ້ຈ່າຍເນາະ. ເຈົ້າ ເຈົ້າ ແລະນັ້ນກໍແມ່ນລາຍລະອຽດກ່ຽວກັບຄ່າໃຊ້ຈ່າຍໃນການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ເຊິ່ງເຫັນໄດ້ວ່າທັງສອງຝ່າຍຈະເປັນຜູ້ຮັບຜິດຊອບຮ່ວມກັນເນາະທ່ານ. ເຈົ້າ ເຈົ້າ ແລະທັງໝົດນັ້ນກໍແມ່ນເນື້ອໃນລາຍລະອຽດຕ່າງໆກ່ຽວກັບການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ເຊິ່ງວ່າທ່ານນາງ ໄມຈັນ ສົມພາວົງ ກໍໄດ້ອະທິບາຍຢ່າງລະອຽດ ແລະຈະແຈ້ງແລ້ວ. ຫວັງວ່າທ່ານຜູ້ຟັງຈະໄດ້ຮັບຮູ້ ແລະເຂົ້າໃຈກ່ຽວກັບວຽກງານດັ່ງກ່າວໄດ້ຫຼາຍພໍສົມຄວນ. ສະນັ້ນຕ້ອງຂໍຂອບໃຈທ່ານຫຼາຍໆ ທີ່ວ່າໃຫ້ກຽດມາສົນທະນາກັບທາງລາຍການຂອງພວກເຮົາ ແລະຫວັງຢ່າງຍິ່ງວ່າໂອກາດໜ້າທ່ານຈະມາຮ່ວມສົນທະນາກັບທາງລາຍການຂອງພວກເຮົາຕື່ມອີກ. ແລະສຸດທ້າຍນີ້ກໍຕ້ອງຂໍຂອບໃຈ ແລະອວຍໄຊໃຫ້ພອນໃຫ້ທ່ານຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ. ຂໍຂອບໃຈ. ເຈົ້າ ຂອບໃຈ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການສົນທະນາກ່ຽວກັບວຽກງານໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. ຫວັງວ່າຈະເຮັດໃຫ້ທ່ານນັ້ນໄດ້ຮັບຮູ້ ແລະເຂົ້າໃຈກ່ຽວກັບວຽກງານດັ່ງກ່າວໄດ້ຫຼາຍພໍສົມຄວນ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນກ່ຽວກັບບັນຫາຢາເສບຕິດ, ເຊິ່ງວ່າລະຄອນເລື່ອງດັ່ງກ່າວຈະເປັນຄືແນວໃດ, ຈະໃຫ້ທ່ານໄດ້ຮັບຊົມໃນໄລຍະໜ້າ. ແຕ່ຕອນນີ້ໃຫ້ທ່ານໄດ້ຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກ່ອນ. ນຳພາທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງທາງລາຍການ. ເຂົ້າສູ່ໄລຍະນີ້ກໍຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຊີວິດໃໝ່, ເຊິ່ງວ່າລະຄອນເລື່ອງດັ່ງກ່າວຈະມີເນື້ອໃນລາຍລະອຽດຄືແນວໃດນັ້ນ, ຂໍເຊີນບັນດາທ່ານຕິດຕາມຮັບຊົມ. ຄົນເຮົາເກີດມາແລ້ວ, ຖ້າບໍ່ມີໃຜຕ້ອງການຄືຂ້ອຍ, ກໍຄົງບໍ່ມີໃຜເຂົ້າໃຈ, ນອກຈາກຕົວຂ້ອຍເອງ. ໃຫ້ມັນໄວແດ່ ເປີດຮ້ານຫັ້ນນະ, ຈັດເຄື່ອງຈັດຂອງກໍໃຫ້ມັນດີໆ, ໄປໂຮງຮຽນນັ້ນກໍໃຫ້ຕັ້ງໃຈ, ຮຽນໜັງສືນະກໍໃຫ້ມັນຈົບນຳໝູ່ແດ່. ຂ້ອຍບໍ່ໄຫວເດ້ ຊິມາເບິ່ງແຍງລ້ຽງດູເຈົ້າແບບນີ້ຕະຫຼອດນະ. ເສດຖະກິດທຸກມື້ນີ້ມັນແຮງກໍບໍ່ດີ, ອັນໃດກໍແພງ, ອັນໃດກໍຂຶ້ນລາຄາໄປເບິດ. ວ່າແລ້ວກະຊິໄປຕິດລາຄາໃໝ່ກ່ອນ, ອັນໃດກໍຂຶ້ນ, ອັນໃດກໍແພງ. ເຮົາຂຶ້ນຈັກ 5,000 10,000 ກໍຄືຊິມີກຳໄລຫຼາຍແລ້ວເດ້ເນາະ. ຕິດລາຄາໃໝ່ກ່ອນ. ມີກ່ອງນີ້ກໍຈັກ 10,000 ຕົວເນາະ. ນີ້ 5,000 ຊະ. ປ້າເຮັດແບບນີ້ມັນບໍ່ດີໃດ໋. ຊ່ວງວິກິດແບບນີ້ນະ ເຈົ້າຊິມາຂຶ້ນລາຄາສິນຄ້າໄດ້ຈັ່ງໃດ? ແລ້ວຜູ້ທີ່ມີລາຍໄດ້ຕ່ຳເດ ເພິ່ນຊິຢູ່ຊິກິນແນວໃດ? ອີກຢ່າງໜຶ່ງຫັ້ນນະ ພະຍາດໂຄວິດ-19 ມັນກຳລັງລະບາດ, ລາຍໄດ້ຂອງຜູ້ຄົນມັນກໍຫຼຸດໜ້ອຍຖອຍລົງ. ເຮົາຊິມາສວຍໂອກາດໃນຊ່ວງແບບນີ້ບໍ່ໄດ້. ຖ້າເຈົ້າໜ້າທີ່ເພິ່ນຮູ້ຫັ້ນນະ ປ້າຊິຜິດໃດ໋. ກະຢ່າເຖາະແມ, ຂອງຊື້ຂອງຂາຍ ຊື້ໄດ້ກະຊື້, ຊື້ບໍ່ໄດ້ກະຈຳເປັນ. ຢ່າມາຫາເວົ້າເປັນຄົນດີຢູ່ນີ້ໃດ໋. ທຸກມື້ນີ້ຍັງໃຊ້ຍັງຈ່າຍນຳກູຢູ່ຫັ້ນນະ. ຄ່າເຊົ່າເຮືອນນີ້ 3 ເດືອນແລ້ວກະຍັງບໍ່ໄດ້ຈ່າຍນະ. ເຂົາຊິໄລ່ໜີມື້ໃດກະຍັງບໍ່ຮູ້. ຍັງຊິມາເວົ້າແບບນີ້ອີກຢູ່. ປ້າສອນ ສອນເອີຍ ເອີຍ ຊື້ໝີ່ແດ່. ຫໍ່ເທົ່າໃດລະໝີ່ເຈົ້ານີ້ນະ? ຈັບເອົາເທົ່ານັ້ນ ຫໍ່ລະ 5,000 ເດີ. ໂອ້ ຄືມາຂາຍແພງແທ້? ຢູ່ຮ້ານອື່ນເຂົາຂາຍໄດ້ສອງຫໍ່ 5,000 ໜຶ່ງ ຂາຍແພງໂພດເລີຍນີ້. ໂຕເຫັນຕິ ອີ່ຫຍັງມັນກໍຂຶ້ນ ອີ່ຫຍັງມັນກໍແພງ ນ້ຳມັນກໍແພງ ຂະໜາດຜັກກະແຍງຢູ່ຕະຫຼາດ ມັນກໍຍັງຂຶ້ນລາຄາ ແລ້ວໂຕຊິໃຫ້ຂາຍສ່ຳເກົ່າໄດ້ແນວໃດ? ຄັນພໍ່ບໍ່ຫິວເຂົ້ານີ້ ຈ້າງກໍບໍ່ຊື້ດອກ. ເອົາສອງຫໍ່ ເອົາ ຂາຍຮັ່ງຂາຍມີພຸ້ນດອກ ພຸ້ນນະ ຊິບໍ່ມາຊື້ດອກຮ້ານນີ້ນະ. ເອົາບໍ່ນີ້ ເອົານີ້. ໂອ້ ດຽວນີ້ກໍຄືວ່າເລີ່ມເສົ້າເລີ່ມໝອງເນາະ ບາດນີ້ໄປຊື້ປ່ຽນໃໝ່ຈັກສອງສາມອັນບໍ່ເນາະ. ຈັ່ງໃດ ສອງສາມອັນເປັນຫຍັງວະ? ຊົງຜົມມຶງຫັ້ນນະ ເຮັດຊົງໃໝ່ບໍ່ໄດ້ວະ? ມັນສາຍແຂນເປັນຫຍັງເນາະ? ຊົງນີ້ຊົງໂອປ້າ ເຂົາກຳລັງດັງນີ້ ໄວລຸ້ນເຂົາກຳລັງໃຊ້ຮິດກັນ. ນ້ອງແຕ່ງຊົງນີ້ມາຫຼາຍມື້ແລ້ວນະ. ອ້າຍວ່າຈັ່ງໃດ? ຮາໂຫຼ ມື້ອື່ນນະ ມຶງເຮັດຊົງໃໝ່ມາເດີ. ສະບາຍດີເຮຍ. ໄດ້ເລີຍອ້າຍ. ເຈົ້າ ນ້ອງຊິແຕ່ງໃຫ້ອ້າຍເບິ່ງທຸກມື້ ທຸກມື້ ມື້ລະຊົງ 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 ປ່ຽນໄປເລີຍ. ຂອງເຂົາຫວາ? ແຈ່ມມາ. ພຸ້ນນະ ນັ້ນເນາະ. ມີແຕ່ວ່າມື້ອື່ນເນາະ ປະມານ 4 ໂມງ ຂອງເຮົາຈະອອກ ເລີ່ມເດີນທາງອອກໄປ ປະມານ 4 ໂມງເຄິ່ງໜ້າຈະຮອດ. ເຈົ້າ ແມ່ນແຫຼະ ເສັ້ນທາງເຊັກລະອຽດຮຽບຮ້ອຍແລ້ວຈຶ່ງຊິອອກ. ໂອເຄ ໂອເຄ ເຈົ້າ ເຈົ້າ. ວ່າ ນ້ອງມີເລື່ອງຊິລາຍງານ ຄືວ່າຊ່ວງໄລຍະນີ້ນະ ພວກຕຳຫຼວດນະ ມັນອອກກວດເຂັ້ມງວດເດ້ ຕາມສາຍທາງ ບໍ່ວ່າກາງເວັນກາງຄືນ. ນ້ອງຄິດວ່າເຮົາຄວນຈະຫາຄົນມາເພີ່ມ ເພື່ອສະຫຼັບໜ້າ ປ່ຽນບໍ່ໃຫ້ມີພິລຸດ. ແລະອີກຢ່າງໜຶ່ງ ໃນການສົ່ງເຄື່ອງຂອງພວກເຮົາໃນມື້ນີ້ ນ້ອງຄິດວ່າເຮົາຄວນຈະອອກຕອນເດິກຄ່ອນແຈ້ງ ເພາະວ່າຊ່ວງໄລຍະນີ້ແມ່ນຄົນກຳລັງນອນຫຼັບດີ. ນ້ອງຄິດວ່າໜ້າຈະປອດໄພດີກວ່າໃດ໋ ນາຍວ່າແນວໃດ? ແມ່ນໄດ໋ຫົວໜ້າ ຕາມແຜນເຮົາແມ່ນຈະໄດ້ສົ່ງເຄື່ອງພ້ອມກັນໝົດເລີຍ ສະນັ້ນຕ້ອງໄດ້ຊອກຄົນມາເພີ່ມຕື່ມເດ້. ຕ້ອງໄດ້ໃຊ້ຄົນເພີ່ມອີກບໍ່ນີ້? ເຈົ້ານະ. ຄັນວ່ານັ້ນກະລອງຊອກຄົນມາເພີ່ມອີກເດີ. ເຈົ້າ. ເຈົ້າຫົວໜ້າ ນ້ອງພໍດີມີໝູ່ຜູ້ໜຶ່ງ ໜຸ່ມແໜ້ນ ເໝາະແກ່ກັບວຽກນີ້ ນ້ອງຊິຕິດຕໍ່ລາວໃຫ້ມາສົ່ງເຄື່ອງໃຫ້ເຮົາ. ມີແຕ່ວ່າຄັນນັ້ນແຫຼະ ພາກັນໄປຊອກຄົນມາເພີ່ມເນາະ ແລ້ວວາງແຜນກັນລະອຽດເນາະ ຢ່າໃຫ້ພາດເດັດຂາດເນາະ. ງານນີ້ມັນງານໃຫຍ່ ງານສຳຄັນເນາະ. ຖ້າຫາກວ່າງານນີ້ສຳເລັດໄປດ້ວຍດີເນາະ ທາງເຮຍຈະມີລາງວັນງາມໆໃຫ້. ອີກຢ່າງກໍຈະໃຫ້ພວກໂຕນີ້ໄດ້ພັກຍາວເລີຍເນາະ. ມີແຕ່ວ່າກະກຽມວາງແຜນກັນລະອຽດນະ. ໂອເຄ. ຈັ່ງໃດນ້ອງຊາຍ ຮອບນີ້ມຶງເອົາໜ້ອຍ ແຕ່ລະເທື່ອຄືເອົາຫຼາຍກວ່ານີ້ນະ. ຊິເຊົາແລ້ວ ບໍ່ຢາກໃຊ້ຊີວິດລົບໆລີ້ໆ ໄປສ່ຽງໄພນີ້ອີກລະ. ຢ່າຟ້າວໄປໃສ ມາລວມກັບອ້າຍກ່ອນແມ. ເຮົາຊິໄປວຽກ ເຮົາບໍ່ມີເວລາລົມກັບເຈົ້າ. ວຽກເສີບອາຫານ ໂຕຊິສ່ຳໃດ ມັນໄດ້ເງິນສ່ຳໃດ? ມາເຮັດວຽກກັບອ້າຍນະ ວຽກສະບາຍສະບາຍ ເງິນກໍດີອີກ ພຽງແຕ່ສົ່ງເຄື່ອງໃຫ້ອ້າຍຊື່ໆ. ງວດຖ້ຽວໜຶ່ງອ້າຍໃຫ້ 5 ລ້ານ ໂຕຄິດເບິ່ງແມ້ ສອງຖ້ຽວ ໂຕໄດ້ 10 ລ້ານ ໂຕມີເງິນປົດໜີ້ປົດສິນໃຫ້ປ້າໂຕລະເດ້ ໄວ້ຈ່າຍຄ່າໂຮງງານໂຮງຮຽນອີກ. ໂອ້ ຢ່າຟ້າວທັກອ້າຍແມ້ ເອົາໄປນອນຄິດເບິ່ງກ່ອນ ມີຫຍັງໂທຫາອ້າຍເດີນ້ອງຊາຍ ໄປໆ. ນັ້ນນະ. ຈັ່ງໃດ? ຄົນທີ່ວ່າເຮັດວຽກເພີ່ມ ນ້ອງເອົາມາລະ. ຢູ່ໃສລະ? ໄປເອີ້ນມາເບິ່ງດູ. ເອີຍ ມາຫົວໜ້າເບິ່ງ ຮັບຮອງງານນີ້ບໍ່ຜິດຫວັງ. ນີ້ຫວາ? ສະບາຍດີຫົວໜ້າ. ສະບາຍດີ. ພົງ. ຫຶ? ກູບອກໄປຊອກຄົນມາເຮັດວຽກສົ່ງເຄື່ອງ ມັນຄືແບບຜູ້ຍິງມາ. ກູບໍ່ໄດ້ຕ້ອງການແມ່ບ້ານເດ້. ນະ ນີ້ແຫຼະຂອງແທ້ ຫາເກາະຄຸກໃຫ້ໃໝ່. ຫວາ? ປານນັ້ນບອກໄປຊອກຄົນມາສົ່ງເຄື່ອງ ເສືອກໄປເອົາຜູ້ຍິງມາ. ມັນເປັນພາລະຊື່ໆຕິ. ວ່າແຕ່ໄປຕິດຄຸກຄະດີຫຍັງລະ? ຂ້າຄົນຕາຍ. ໂທ້ ຫົວໜ້າ ໂຫດສົມຄວນເດ້. ແລ້ວພໍຈະເຮັດວຽກນີ້ໄດ້ບໍ່ລະ? ຫົວໜ້າ ນ້ອງວ່າພໍຈະເຮັດໄດ້. ແລ້ວແບບນີ້ຍັງຊິຄິດວ່າມີບັນຫາຢູ່ບໍ່ລະຫົວໜ້າ? ເບິ່ງຄືຊິບໍ່ມີບັນຫາຫຍັງ ຍ້ອນທີ່ເປັນຕາໄດ້ເລື່ອງຢູ່ດອກ. ໄດ້ຢູ່ດອກ. ຜູ້ຍິງຄົນນີ້ບໍ່ທຳມະດາ ບໍ່ໜ້າໄວ້ໃຈເດ້. ກໍຊິບໍ່ມີຫຍັງບັນຫາຫຍັງຕິ ເປັນພຽງຜູ້ຍິງຊື່ ໜ້າຈະບໍ່ມີບັນຫາຫຍັງດອກ. ລອງເຮັດເບິ່ງກ່ອນ ລອງໃຫ້ລາວເຮັດເບິ່ງຈັກງານເດີ. ຈ້າເອ. ໝໍນີ້ລວງແທ້ ມາແຕ່ໃສ? ອາຈານໃຫ້ແດ່. ມາແຕ່ໃສເປັນບ້າວະ? ຂໍກິນແດ່. ກິນທຳໄມ? ເຮົາຖາມແທ້ ເປັນຫຍັງເຈົ້າຄືເລືອກວຽກແບບນີ້? ງາມໆຄືເອື້ອຍນີ້ນະ ຊອກວຽກດີໆເຮັດຫຍັງໄດ້ ຄືເລືອກວຽກແບບນີ້? ຄົນມີປະຫວັດດ່າງດຳຄືເອື້ອຍນີ້ນະ ມັນເລືອກວຽກໄດ້ບໍ່? ມີວຽກເຮັດມັນກໍດີແລ້ວ. ແລ້ວຖ້າຢາກຊິເລີ່ມຈີບຄົນທີ່ມີປະຫວັດດ່າງດຳຄືເອື້ອຍນີ້ ຊິໄດ້ບໍ່ນໍ? ເປັນບ້າຫວາ? ຄົນຫາກຮູ້ຈັກກັນເຈົ້າຊູ້ຫຼາຍ. ຢາກກິນກໍກິນລະແມ. ອ້າຍຢາກເຕືອນນ້ອງວ່າ ຄວາມໃກ້ຊິດນະ ມັນຊິເຮັດໃຫ້ເຈົ້າໃຈອ່ອນເດ້. ເຈົ້າຢ່າລືມວ່າ ໜ້າທີ່ຂອງພວກເຮົານະ ຫ້າມເດັດຂາດມີຄວາມຮັກກັບເປົ້າໝາຍ ເພາະມັນຈະມີຈຸດອ່ອນ ແລະ ກໍອາດຈະເຮັດໃຫ້ວຽກງານຂອງພວກເຮົານະ ລົ້ມເຫຼວໄດ້ເດ້. ບໍ່ມີທາງດອກອ້າຍ. ຂ້ອຍຮູ້ດີວ່າຂ້ອຍກຳລັງເຮັດຫຍັງຢູ່. ເຈົ້າກໍຮູ້ວ່າຂ້ອຍຊັງຢາເສບຕິດສ່ຳໃດ. ມັນທຳຮ້າຍຄອບຄົວຂ້ອຍ ແລ້ວມັນກໍເຮັດໃຫ້ນ້ອງຊາຍຂ້ອຍເກືອບຕາຍທັງເປັນ. ຂ້ອຍຮູ້ດີວ່າທີ່ຂ້ອຍເຂົ້າມາເປັນຕຳຫຼວດນີ້ເພື່ອຫຍັງ. ກໍເພື່ອກວາດລ້າງກຸ່ມຄົນບໍ່ດີທີ່ຫວັງຜົນປະໂຫຍດເຂົ້າແກ່ຕົວເອງ. ແມ່ນແລ້ວ, ສັງຄົມເນີ້ຍຍັງຕ້ອງການຄົນດີໆຄືພວກເຮົາໄດ໋ ເພື່ອວ່າປາບປາມພວກຄ້າຂາຍຢາເສບຕິດນີ້ໃຫ້ໝົດໄປ. ເຈົ້າກໍເວົ້າເກີນໄປແລ້ວ. ເຮົາກໍເຮັດໄດ້ເທົ່າທີ່ເຮົາເຮັດຫັ້ນແຫຼະ. ກໍແມ່ນແທ້ເດ້ເກດ. ນ້ອງຄິດເບິ່ງແມ, ຖ້າຫາກວ່າສັງຄົມນະຫັນມາເອົາໃຈໃສ່ຢ່າງຈິງຈັງກັບວຽກງານໂຕນີ້ນະ, ໂດຍສະເພາະການເປັນຫູເປັນຕາຊ່ວຍກັນ, ຖ້າຫາກພົບເຫັນພຶດຕິກຳອັນໃດທີ່ວ່າບໍ່ຄັກບໍ່ແນ່ ບໍ່ຖືກບໍ່ຕ້ອງ, ກໍຄວນຈະໂທຫາພາກສ່ວນທີ່ກ່ຽວຂ້ອງ. ຄືວ່າເບີສາຍດ່ວນເຂົາເຈົ້າກໍມີຢູ່, ບໍ່ຮູ້ວ່າຍັງໃຊ້ເບີເກົ່າຢູ່ບໍ່ບຸ? ແມ່ນລະອ້າຍ, ສາຍດ່ວນພວກເຮົາ 1191 ຄືເກົ່າ. ເອີ ໄຄເດ້ ເບີເກົ່າ ຈື່ງ່າຍດີ 1191. ບັນຫາປາກົດການຫຍໍ້ທໍ້ກ່ຽວກັບການຄ້າຂາຍຢາເສບຕິດຂອງບ້ານເຮົານີ້ ຄືຊິຫຼຸດໜ້ອຍຖອຍລົງແນ່ນອນ ອ້າຍວ່າ. ຄອບຄົວຄືພື້ນຖານທີ່ສຳຄັນທີ່ສຸດແລ້ວແຫຼະນ້ອງວ່າ. ສັງຄົມທີ່ດີເກີດມາຈາກຄອບຄົວ. ການເບິ່ງແຍງໃສ່ໃຈເຊິ່ງກັນແລະກັນຂອງຄົນໃນຄອບຄົວເປັນສິ່ງທີ່ສຳຄັນ, ໂດຍສະເພາະບັນຫາຂອງຄອບຄົວ. ທີ່ເຮົາບໍ່ຄວນເບິ່ງຂ້າມ, ໂດຍສະເພາະແມ່ນໄວໜຸ່ມ ທີ່ບໍ່ສາມາດປຶກສາ ແລະ ຖືກກົດດັນຈາກຄົນໃນຄອບຄົວ ແລະ ຫັນໄປມົ້ວສຸມ ແລະ ໄປຫາສິ່ງທີ່ບໍ່ດີ ກໍຄືຢາເສບຕິດຫັ້ນນະ. ອ້າຍຫວັງວ່າມື້ອື່ນນີ້ນະ ພາລະກິດຂອງພວກເຮົາຄົງຈະສຳເລັດ. ອ້າຍຊິໄດ້ກັບບ້ານເດ້ ເພາະວ່າຄິດຮອດລູກຮອດເມຍແຮງລະ. ແຕ່ນີ້ກໍເກືອບປີໜຶ່ງລະ ມາຢູ່ນີ້ນະ. ແລ້ວກໍຂອບໃຈທາງພາກລັດຂັ້ນເທິງ ທີ່ວ່າເພິ່ນຊ່ວຍສົ່ງຄົນເກັ່ງໆຄືນ້ອງມາຊ່ອຍອ້າຍອີກແຮງໜຶ່ງເດ້. ຂອບໃຈເດີເກດ. ຂອບໃຈ ມິດຕະພາບທີ່ດີຄືກັນອ້າຍ. ໂອເຄ ຂອບໃຈ. ເປັນຈັ່ງໃດ? ກວດກາເບິ່ງດີໆເດີ ໂດຍສະເພາະແມ່ນເປົາສີຟ້າ ເອົາເຂົ້າໄວ້ໃນໃນ. ນີ້ໄງ ຂອງເຮົາຄົບໝົດແລ້ວບໍ່? ຫົວໜ້າ ວ່າ ນ້ອງວ່າລົດອັນຄັນມີສິນຄ້າພິເສດ ນ້ອງຂໍຂັບເອງໄດ້ບໍ່? ເພື່ອມີບັນຫາສຸກເສີນ ນ້ອງຈະໄດ້ແກ້ໄຂທັນ. ບໍ່ ມີແຕ່ໃຫ້ເຂົາຂັບເອງໂລດ ລົດຄັນນີ້ນະ ແລ້ວມຶງໄດ້ໄປຂັບຄັນນີ້ໃຫ້ກູເນາະ ເພາະວ່າງານນີ້ງານໃຫຍ່ ງານສຳຄັນ ຖ້າບໍ່ທໍ່ວ່າຄົນຮັກແພງກັນ ກູຈະບໍ່ໄປສົ່ງດ້ວຍຕົວກູເອງເດັດຂາດເນາະ ມຶງຕ້ອງມາຂັບກູຄັນນີ້. ແລ້ວຊິເຄື່ອງຂຶ້ນເປັນທີ່ຮຽບຮ້ອຍແລ້ວ. ອ່ະ ໂອເຄ ອອກລົດ. ເຈົ້າ. ເຈົ້າ ສະບາຍດີ. ຂໍອະນຸຍາດກວດກາເອກະສານລົດແດ່ເດີ. ໂອ້ ຫົວໜ້າ ພວກຂ້າຫົວໜ້າ ເຂົາຖືກຈັບແລ້ວ ເຮັດຈັ່ງໃດດີຫົວໜ້າ? ເຮັດແນວໃດກໍເຮັດ ບໍ່ຍອມຕິດຄຸກເດັດຂາດ. ຜ່າດ່ານເລີຍ. ເຈົ້າ ອ້າຍ ຢຸດ! ສູຊິຂຶ້ນໜີ ສູຖືກຈັບແລ້ວ. ໄອ້ສິນ ຜ່າດ່ານໜີ. ໄປນາຍ. ເອົ້າເຮີ້ຍ ສູຊິໜີໄປໃສ? ຢຸດ! ຢຸດ! ຫັນຫຼັງ. ໄປ ໄປ ກູ ເກັບ ກ້າຫັກຫຼັງໃຫ້ກູ ມຶງຕາຍ. ເອກ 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 ແຂງໃຈໄວ້ເດີເອກ ຂໍໂທດ ເຮົາຊິພາໄປໂຮງໝໍ. ເອກ ເອກ. ຢຸດດຽວນີ້! ບໍ່ແລ້ວ ຕ້ອງໄປຖືໝົດ. ບໍ່ຕ້ອງເວົ້າຫຍັງຫຼາຍ ວາງປືນລົງ ຍົກມືຂຶ້ນ. ຊ້າໆ ຄ່ອຍໆ. ເຮີ້ຍ ເຮີ້ຍ ໄປ ມຶງຢ່າ ບາຍດີ ເປັນແນວໃດມື້ນີ້? ໄຄແລ້ວ. ມີອາການດີຂຶ້ນບໍ່? ໂດຍ ດີຂຶ້ນເນາະ. ກິນເຂົ້າກິນນ້ຳໄດ້ບໍ່? ກິນໄດ້. ກິນໄດ້ເນາະ. ມີແຕ່ຖ້າເຈົ້າມີຫຍັງແລະໃຫ້ເຈົ້າເອີ້ນໝໍເດີ ແລະຂໍໃຫ້ເຈົ້າພັກຜ່ອນຫຼາຍໆ. ເອກລູກ ທີ່ຜ່ານມາປ້າຂໍໂທດເດີ ປ້າມັນບໍ່ດີເອງ ຈຶ່ງເຮັດໃຫ້ຊີວິດຫຼານຕົກຢູ່ໃນສະພາບແບບນີ້. ຕໍ່ໄປນີ້ປ້າຊິປັບປຸງຕົວເອງໃໝ່ ຊິເບິ່ງແຍງດູແລລູກໃຫ້ດີກວ່ານີ້. ປ້າຂໍໂທດເດີ ເອກເອີຍ. ສະບາຍດີປ້າ. ສະບາຍດີ. ສະບາຍດີປ້າສອນ. ສະບາຍດີ. ເປັນຈັ່ງໃດຊ່ວງນີ້ທຸລະກິດຄ້າຂາຍຂອງເຈົ້ານະ ໄປໄດ້ດີຢູ່ຕິ? ຄ້າຂາຍໄດ້ດີຕິ? ກະພໍໄປພໍມາຢູ່. ບໍ່ໄດ້ສວຍໂອກາດຂຶ້ນລາຄາສິນຄ້າຄືເກົ່າຕິ? ບໍ່ ບໍ່ເຮັດແລ້ວ ຫຼາບແລ້ວ. ປ້າຮູ້ແລ້ວວ່າການສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການນະ ມັນບໍ່ດີ ແລະກະມັນຜິດກົດໝາຍ. ໂດຍສະເພາະໃນສະພາບເຂດບ້ານກັບເມືອງທີ່ມັນຫຍຸ້ງຍາກຂັດສົນ ເກີດພະຍາດຄືແນວນີ້ ມັນຫຍຸ້ງຍາກ. ແມ່ນແລ້ວປ້າ, ສິ່ງທີ່ປ້າເຮັດຫັ້ນນະ ນອກຈາກຈະຖືກລົງໂທດຕັດອິດສະຫຼະພາບແລ້ວ, ປ້າຍັງຈະຖືກປັບໃໝຕາມມາດຕາ 277 ທີ່ເພິ່ນໄດ້ລະບຸໄວ້ຕາມປະມວນກົດໝາຍອາຍາເດີປ້າເດີ. ໂອ້ ແມ່ນຫວາ? ແມ່ນແລ້ວ. ປ້າຊິປັບປຸງປ່ຽນແປງໃໝ່ ແລະ ຊິບໍ່ເຮັດຄືເກົ່າອີກແລ້ວ. ດີແລ້ວ. ຄັນຊັ້ນ ລົມກັນໄປກ່ອນເດີ. ປ້າຊິອອກໄປຊື້ເຂົ້າຊື້ນ້ຳໃຫ້ຫຼານກ່ອນ. ປ້າຝາກຫຼານແດ່ເດີ. ໂອເຄ ໄດ້ ໄດ້. ໄປໄດ້ ໄປໄດ້. ຝາກຫຼານແດ່ເດີ. ເຈົ້າ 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 ເຈົ້າ. ເປັນໃດນ້ອງຊາຍ ເບິ່ງຊົງອາການບາດເຈັບຄືຊິດີຂຶ້ນແດ່ແລ້ວເດ້ເນາະ ແມ່ນບໍ່? ໄຄຂຶ້ນແລ້ວ. ດີແລ້ວ. ເກັບ ໃສ່ໄວ້ຊອກກິນເຂົ້າເດີ. ໄດ້ກິນເຂົ້າແຕ່ເຊົ້າ ເຈັບທ້ອງຈຸກຢູ່ນີ້ນະ. ລົມກັນໄປກ່ອນເດີ ເຈົ້າເດີ ເຈົ້າໄດ້ມາ. ເປັນຈັ່ງໃດເອກ ໄຄແດ່ລະຕິ? ເອື້ອຍຕ້ອງຂໍໂທດໂຕຫຼາຍໆເດີ ກັບທຸກສິ່ງທຸກຢ່າງທີ່ວ່າເອື້ອຍໄດ້ເຮັດນຳໂຕ ລວມທັງຕົວະຍົວະໂຕນຳ. ບໍ່ເປັນຫຍັງ ນ້ອງເຂົ້າໃຈວ່າມັນເປັນໜ້າທີ່ຂອງເອື້ອຍ ແລະ ຍັງເປັນໜ້າທີ່ທີ່ສຳຄັນໃນການປົກປັກຮັກສາຄວາມສະຫງົບ, ເຮັດໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍ ແລະ ຍັງເຮັດໃຫ້ປະຊາຊົນສາມາດທຳມາຫາກິນໄດ້ຢ່າງສະດວກ. ນ້ອງເຮັດຜິດ ນ້ອງກໍຍອມຮັບຜິດ ແລະ ກໍພ້ອມຈະປະຕິບັດກົດໝາຍບ້ານເມືອງ. ເອື້ອຍໄດ້ຍິນໂຕເວົ້າແບບນີ້ ເອື້ອຍກໍດີໃຈ ແລະ ກໍໂລ່ງອົກ. ນັບແຕ່ນີ້ຕໍ່ໄປ ໃຫ້ໂຕປ່ຽນແປງ ແລະ ກໍຕັ້ງໃຈຝຶກຝົນລະວັງຕົນເອງເດີ. ສັງຄົມຍັງຖ້າໃຫ້ໂອກາດໂຕສະເໝີ ລວມທັງເອື້ອຍນຳ. ຂ້ອຍຂໍສັນຍາກັບຕົວເອງວ່າ ຖ້າວັນໃດທີ່ຂ້ອຍພົ້ນໂທດອອກໄປ, ຂ້ອຍຈະມີຊີວິດໃໝ່ທີ່ດີ. ຈະບໍ່ມີທາງຫວນກັບຄືນໄປເດີນທາງສາຍເກົ່າ ທີ່ມີແຕ່ຄວາມມືດມົນ, ຄວາມສ່ຽງໄພ ແລະ ສ່ຽງຊີວິດແບບນັ້ນອີກ. ຈະເຮັດແຕ່ສິ່ງທີ່ດີ, ສິ່ງທີ່ເປັນປະໂຫຍດຕໍ່ສັງຄົມ ໃຫ້ຫຼາຍເທົ່າທີ່ຈະຫຼາຍໄດ້. ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນລະຄອນສັ້ນເລື່ອງຊີວິດໃໝ່. ຫວັງວ່າລະຄອນເລື່ອງດັ່ງກ່າວນັ້ນຈະເປັນບົດຮຽນ ແລະ ຄະຕິເຕືອນໃຈໃຫ້ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດຕອນນີ້ ເວລາຂອງທາງລາຍການຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວ. ກໍຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມຮັບຊົມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ ຜູ້ດຳເນີນລາຍການ ປາວີ ຄຳເພັດທະລາກຸນ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່. ສະບາຍດີ.